ບ້ານນ້ອຍຫຼັງນີ້ສຸຂີເສຍຈິງ. ມາແຕ່ເຊົ້າກໍບໍ່ໄດ້ອັບເດດຄລິບຊ້ຳ ພີ່ນ້ອງເອີຍ. ຕຳແພງຫຍັງເອື້ອຍ? ສະບາຍດີ. ເສື້ອຈ້າ. ອໍ ເສື້ອດຳ ໄປຍ້ອມເສື້ອດຳ. ອຳມາລາບໍ່ເມົານະບໍ່ເນາະ? ເມົາບໍ່ເອື້ອຍ ຈັກວ່າ. 18 ວ່າ ເອື້ອຍບໍ່ເອົາຫຼາຍດອກ 1500. 1500 ເອີ ສະແດງຕອນນາງຊື້ກັບເຈ້ມາ 1000 ດຽວ ນາງໂຊກດີຢູ່ເນາະ. ໂຊກດີ ແຕ່ມັນແກມແນວບໍ່ດີແໝ່ ໄປຕັດມາ ພໍຂາຍບໍ່ອອກ ຜູ້ໃດກໍໃສ່ບໍ່ໄດ້. ເຈົ້າຕັດນ້ອຍ ຈ້ຳເສີດນີ້ ເສື້ອນະໃສ່ໄດ້ ອ້ວນກໍໃສ່ບໍ່ໄດ້ແລ້ວເຮີ້ຍ. ເຮົາກໍວ່າເຮົາໂຕໃຫຍ່ແລ້ວ ເຮົາກໍແພ້ຈຳເຮົາ ແຕ່ວ່າໃສ່ໄດ້ຢູ່ ແຕ່ວ່າ ເຈົ້ານະຕ້ອງເອົາລື່ນຕັດນະ ແຕ່ວ່າແຂນມັນນະເອື້ອຍ ເອີ ມັນຍາກນຳແຂນມັນນັ້ນ ມັນນ້ອຍໂພດແຕ່ແຂນມັນນັ້ນ. ກໍແມ່ນເຈົ້າແຂນທີ່ໃຫຍ່ໆນີ້ນັ້ນ ເຈົ້າຂາຍໃຫ້ບ້ານປົກຄອງເບິດແຕ່ມື້ນັ້ນ ມື້ດອກອີຕາຍນັ້ນ. ອັນໃຫ້ເຂົາເອົາຄືຈ້າງຕັດເສື້ອຊັ້ນດຽວກັນ ເນາະ. ຖ້າມັນເບິດແລ້ວ ເຂົານະຢາກໄດ້ແທ້ໆ ບ້ານປົກຄອງນະ. ເຈົ້າມັນຮັກນ້ອຍ ໃຜສົບກໍ ອຸ້ຍ ຄືນ້ອຍແທ້. ໃຫ້ອັນສ່ຽວອີແມ່ໄປຂາຍໃຫ້ໃໝ່. ໃຜກໍຕັດໃຫ້ເຈົ້ານະ? ແມ່ໂຈມ. ກໍສູ່ເຈົ້າແນະນຳ ແມ່ໂຈມ ແມ່ໂຈມ. ເອີ ບັດຕັດມາ ເພາະວ່າ ກໍໃຜວ່າ ບັດຕັດມາ ເພາະມາຕີລາວ. ກໍບໍ່ໄດ້ວ່າຕີຫັ້ນນະ ລາວຄືເອົາຊ້ຳກັນເປະແທ້ຫັ້ນນະ. ບໍ່ມີ ເອີ ລື່ນ ຈັກໂຕກໍບໍ່ລື່ນ. ຢ່າງໜ້ອຍກໍອັນໂຕຊ້ຳກັນ ຢ່າງໜ້ອຍກໍແຂນໃຫຍ່ແດ່ນຳກໍມີເນາະ. ເອີ ໄອ້ປະ ມີແຂນໃຫຍ່ທີ່ເຮົາເກັບໄວ້ສາມໂຕນະ ຄືແຂນໃຫຍ່ແດ່ ຕື່ນຫັ້ນແລ້ວ. ດູຊ້ຳກັນເປະເລີຍ ເສື້ອເຈັດແປດໂຕ. ໂອ້ຍ ເປັນເງິນກໍ 2000 ບາດແຫຼະ. ໂອ້ຍ ໃຫ້ແມ່ອີສ່ຽວ ໃຫ້ແມ່ອັນສ່ຽວອັນຄຸນແມ່ເດ້ໄປຂາຍ ເພາະວ່າຂາຍໄດ້ສາມໂຕ. ບ້ານໃດ? ບ້ານນາໂມງນັ້ນເດ້ ນາໂມງນ້ອຍນັ້ນ. ບໍ່ ເຂົາຜູ້ມີໂຕນ້ອຍ ເຂົາກໍເອົາຫັ້ນເດ້. ຂອງບ້ານປາຄອງລະມີແຕ່ຜູ້ອ້ວນເຮີ້ຍ. ອີກຢ່າງເຮົາຂາຍບໍ່ໄດ້ແພງ ເຮົາເອົາແຕ່ທຶນເດ້ເອື້ອຍ. ເອີ ຂາຍເອົາແຕ່ຕົ້ນທຶນມັນຊະ. ຕັດ 100 ຍ້ອມ 200 ໂອ້ ເຮົາກໍເອົາ 300. ທີ່ເຫຼືອກໍແລ້ວແຕ່ລາວຊິເອົາ. ໂອ້ຍ ເອື້ອຍກໍເວົ້າໄປຫັ້ນແຫຼະນີ້ ຕັດ ຊິຕາມໃຫ້ຄ່າຜາຍເຂົານີ້ ຊິໄປຕັດໃຫ້ຄ່າຜາຍເຂົານີ້ ຊິບໍ່ໄຫວເດ້ ຊິເປັນໜີ້ຢູ່ນີ້ນະ. ຕຳໄດ້ສ່ຳໃດກໍເອົາສ່ຳນັ້ນເນາະ. ຊິຕັດໄປໃຫ້ເຂົາ ກໍຊ້ຳໃນຊຸດ. ໃຜກໍເຮົານັ່ງ ໃຜກໍເຮົານັ່ງຢູ່ຊື່ໆ. ເອີ ໄດ້ມີແນວເຮັດກໍໆແກກໆ ພໍບໍ່ຄຽດ. ເຮັດໄປຫັ້ນແຫຼະ. ຕຳແລ້ວມັນກໍຊິໄດ້ເຂັນອີກຄືກ່ອນ ແຕ່ເຂັນບໍ່ຫຼາກໍແບບປັ່ນດອກຕະຫຼວດຕະຫຼວດ. ເພື່ອຊິໄດ້ແຕ່ລະເສັ້ນມັນໃຊ້ຄວາມພະຍາຍາມເດ້ເນາະ. ໂອ້ຍ ສອດໄປສອດມາ. ຫິວນອນຫົກອົດເອົານີ້. ຖ້ານອນເທື່ອດຽວມື້ແລງ. ນັ່ງໄປນັ່ງມາມັນກໍຈະງ່ວງເດ້ເນາະ. ງ່ວງ. ຫຼອດໃຫຍ່ແທ້ ກໍຈະໄປຖ່າຍຄລິບແຕ່ເຊົ້າພີ່ນ້ອງ ໂທລະສັບນະຫຼົງໄປນຳກັບກະເປົາໝູ່ ໂທລະສັບທີ່ນາງຖ່າຍຄລິບ ນາງວ່າມື້ແລງຈັ່ງມາເອົາ. ລົງກັບໃຜ? ຄຳ ແຈ້ງບໍ່ສູ່ເຈົ້າຊະ ນາງຄຳຫອມ. ຂ້ອຍຮອດບໍ່ໄດ້ຂຶ້ນ ຟັງເຂົາເສກ ວ້າ ເປັນຕາມ່ວນກະເດາະ. ໃຫ້ນາງລາໄດ້ໄປປີ້ງເປັດໄປໃຫ້. ແລ້ວພີ່ເຈົ້າກໍຂຶ້ນໄປຍາມລົດ ແລ້ວກໍເຂົາອີແຫຼະກໍຂຶ້ນ ບໍ່ມີໃຜແລ້ວກໍຊິຢູ່ ລົດກໍຢູ່ຕະຫຼາດ. ຄືວ່າຊິຂຶ້ນໄປເບິ່ງຢູ່ຈັກໜ້ອຍ ວ່າຂຶ້ນໄປເບິ່ງດີເຈ. ຈະຕົກກໍລົດເສຍປຶ້ມ ບຶ້ມ. ກິນຫຍັງແດ່ເຈ້ມື້ວານນີ້? ປີ້ງແຕ່ເປັດ. ບໍ່ປີ້ງເປັດ ຫົວເປັດໃຫ້ນາງ. ສະບາຍດີພີ່ນ້ອງ. ສະບາຍດີຈ້າ. ນາງກໍຫິວຫຼັບຫິວນອນ. ບໍ່ເຮັດຫຼອກ ມັນໃຫຍ່ເລີຍ. ຊ່ຳຊິເມົາເນາະເຈ້ມື້ວານ. ນີ້ແຫຼະງານອະດິເລກຊາວບ້ານ ທີ່ຫຼັງຈາກເຮັດຮົ້ວເຮັດສວນ ຫຼືວ່າບໍ່ໄດ້ເຮັດນັ້ນເຮັດນີ້ ກະເພາະວ່າວ່າງ ເພາະບໍ່ໄດ້ນັ່ງຫັນໃຈຖ້າຕາຍ. ໃຄກວ່ານັ່ງຫັນໃຈຖ້າຕາຍ. ບຸນກໍຄັນແມ່ນວ່າບໍ່ເຫັນແຕ່ກາງເວັນນັ້ນແຫຼະ ຊິບໍ່ໄດ້ເຫັນບຸນເຫັນສິນ. ບ້ານນີ້ກໍຖ້າແຕ່ບຸນອັນບັ້ງໄຟແມ່ນບໍ່? ເອີ ເຫຼືອແຕ່ບຸນບັ້ງໄຟເນາະ. ທາງເຂົາເຈົ້າຊິເອົາກໍພຸ້ນແຫຼະ ຕາພຸ້ນແຫຼະ. ຫ່າງໆແດ່ ມື້ຄືນກໍເບິດຫຼາຍເຕີບ. ເບິດເບຍຈັກລັງ? ເບຍນະບໍ່ປານໃດ ເພາະຄົນບໍ່ຫຼາຍ ໝູ່ພວກມາບໍ່ຫຼາຍ ແລະອີກຢ່າງເຂົາໂຫໄປເຮືອນນັ້ນເຮືອນນີ້ເດ້. ເອີ ກໍເລີຍບໍ່ເປືອງ. ຊິເອົາເບຍຂຶ້ນໄປສົ່ງຄືນເຂົາ. ບໍ່ລະເວົ້າຊຸມເສຍວອນນະ ເບິດຈັກລັງ. ຕາຍ ຊິກິນປານໃດເນາະ. ແມ່ນ ກິນພໍຈຸບໆຈິບໆນັ້ນນະ ກິນຫຼາຍເມົາຫຼາຍເນາະ ເອັຟຊີກໍວ່າ ໂອ້ຍ ວຽກການບໍ່ມີ ມານັ່ງຈ້ຳແຕ່ແກ້ວ ວ່າຊິວ່າ. ບ້ານສວນກໍຍັງບໍ່ໄດ້ຫາທີ່ຫາທາງມາຈູດ ເພາະຫຍັງ ໄມ້ທີ່ຕັດລົງກໍຍັງບໍ່ອັນໄດ້ແຫ້ງຄັກນະພີ່ນ້ອງ. ຊິຊື້ຫາໂຊລາເຊວມາຕັ້ງໄວ້ແຖວນີ້ຢູ່ ໂຊລາເຊວມາຕັ້ງໃສ່ຫັ້ນເປັນຕູບ. ຕົ້ນໄມ້ນີ້ກໍວ່າຊິຕັດອອກຕົ້ນກຸງ ໃຫ້ຕາຈ້ອຍມາຈັດການໃຫ້. ເອົາທັງຍາວຫຼືຄົດກໍຊ່າງມັນ ຊິເຮັດສະພານຂ້າມ ເຮັດຄອນຂ້າມສອງອັນ. ເຮັດໄປຈ້າ ຕາບທີ່ຍັງມີລົມຫາຍໃຈ ຈັກຊິຢູ່ໄປຮອດມື້ໃດ. ຄ່ຳມາແລ້ວກໍໄປຫາຫົດຜັກກ່ອນເນາະ ຫົດຜັກ ນາງກ້າດອກໄມ້ ເສດດອກໄມ້ມາປູກມາຊຳລອບໆຕູບ. ລູກສາວນາງຍັງບໍ່ມາຢູ່. ເລີ່ມຂຽວອາລາມແລ້ວຈ້າ. ຄະນ້ານາງກໍເລີ່ມຊິຜ່ອນຜັດແລ້ວເດ້ພີ່ນ້ອງ. ເຫັນຄະນ້າແລ້ວກໍຢາກຜັດໝູກອບ. ອົບອວບເລີຍແຫຼະ. ຜັດໝູກອບ. ນາງມະລິໃບລ້າງມັນອອກເນາະ. ແຕ່ລຳໃຫຍ່ໆໜ້ອຍໆ. ງາມແລ້ວ ສົມກັບການເມື່ອຍເຮັດເດ້. ບໍ່ພໍໄດ້ຕັດຂາຍດອກ ພໍຜັດກິນປະມານຈັ່ງນີ້ແຫຼະ. ປູກຜັກກໍບໍ່ໄດ້ຫວັງວ່າຊິຂາຍ ເພາະວ່າມັນບໍ່ໄດ້ຫຼວງຫຼາຍ. ຖົ່ວລັນເຕົາບໍ່ມີ ເຫັນແຕ່ອອກດອກຫຼາຍມື້ ແຕ່ຍັງບໍ່ເຫັນຜົນໝາກຈັກເທື່ອ. ກະຫຼ່ຳຊິເພິ່ນ ກະຫຼ່ຳດອກ. ຮາໂດກິ ລິງາລົມມັນອອກ. ກະຫຼ່ຳດອກປີຖືວ່າບຸກຫຼາຍຢູ່ ນີ້ໂຕໃຫຍ່ໂຕມັນງາມ. ຊິຫາສັນໝູມາທອດ ຜັດໝູກອບສູ່ກິນ ກິນກັນນາ. ໃຫຍ່ງາມແລ້ວນີ້ຫວ່າ. ຜັກບຸ້ງກໍຫຼາຍຫຼາຍ ປູກແລ້ວກໍບໍ່ຄ່ອຍຈະມີໃຜຊິເຮັດກິນເດ້. ນີ້ກະຫຼ່ຳດອກ ນາງປູກ. ລີບລ້າງມັນອອກພີ່ນ້ອງ ດອກມັນຈະໄດ້ສົມບູນ ດອກມັນຈະໄດ້ໃຫຍ່ຂຶ້ນມາບ້າງ. ຕອນທ່ຽວໄປທ່ຽວມາກໍຍັງຊິໂລ່ງໆຢູ່ໜ້ອຍໜຶ່ງເນາະ ເພາະວ່າຜັກມັນກໍຍັງບໍ່ຂຶ້ນສູງ. ຜັກບຸ້ງແກ້ວເຫຼືອແຕ່ໂຄງສ້າງ ບໍ່ໄດ້ປ່ອຍນ້ຳໃສ່. ກົບເຂົ້າເບົາຄືຊິຫຼາຍພີ່ນ້ອງ ມາສະກົບເຂົ້າເບົານະ ຊ່ຳຊິກົບເຂົ້າເບົາ. ວ່າດອກເຫຼືອງກຳລັງອອກ ນີ້ໄງ ກຳລັງຊິຈຸຊິ ເອົານ້ຳມາລາດກ່ອນ. ມະເຂືອເທດນາງ. ເອົາມົດແດງຖືວ່າຫຼາຍປີນີ້ເນາະ. ດອກເຂັມນາງ ບໍ່ມີມາປູກນະ ອອກດອກໄປແລ້ວ. ຕາເວັນຄ່ອຍຄ່ຳນະ. ຍັງບໍ່ເຫັນລູກສາວມາ. ໄປໃສ? ມື້ວານໄປຕາມຫາຈົນທົ່ວທິດທົ່ວແຈ. ຢາກໃຫ້ຜູ້ນາງບອກເລກ ຊື້ພໍໄດ້ລຸ້ນນິດໜ້ອຍກໍບໍ່ຖືກບໍ່ໃກ້ຊ້ຳ. ຢາກສະຫຼວຍເດີພີ່ນ້ອງເອີຍ ໂທລະສັບເຄື່ອງນີ້ ເຄື່ອງເກົ່າ ເຄື່ອງອັນ 24 ຕິດກະເປົາໝູ່ມານຳ. ແລງໆ ເພິ່ນຈັ່ງຊິລົງໄປເອົາຈ້າ. ໄປໃສແຫຼະ? ມື້ໄປໃສ? ຊິໄປບ້ານ. ມາແຕ່ເຮືອນນີ້ນະ ມາແຕ່ເຮືອນນີ້ ຊິຍ່າງລັດນີ້ມາກໍບໍ່? ອອກມາແລ້ວ ປາດ ໄວວາ. ພີ່ນ້ອງ ເຫັນເຂົາອັນຂຸດຕົ້ນພ້າວຂາຍ ຕົ້ນປະມານ 2 ລ້ານ 5 2 ລ້ານ 5 ປະມານ 2,000 ປາຍ 2,000 ກວ່າໆ. ເຂົາຂຸດອ້ອມໆ ໄປປູກໃໝ່ ນາງຢາກໄດ້ເດ້ ແບບວ່າປູກພ້ອມກິນເລີຍນະເນາະ. ອັນນີ້ກໍນາງລາວຊື້ມາ ກໍແມ່ມາຕັ້ງໄວ້ນີ້ ແລ້ວກັບແຖວຂ້າງໃນ. ໝາກສົ້ມສ່ຽວ. ໃຜກໍຄືຈົ່ມບໍ? ກູໄດ້ຍິນເຂົາຈົ່ມຫຼາຍໆ ວ່າວົງນີ້ເພິ່ນຮ້ອງເພງແຕ່ສະໄໝດຶກດຳບັນ. ແມ່ນ ເພາະວ່າຢ້ານ ຊ້ຳວ່າ ຊ້ຳນັ້ນກໍຄືເວົ້າຄືເນາະ ຄົນຄູ່ມື້ນີ້ກໍໄປຕາມຍຸກຕາມສະໄໝນີ້. ລົງຊິເປັດບໍ່ປີ້ງ ປີ້ງບໍ່ເປັດນັ້ນນະ. ປີ້ງເອົາມາເລີຍ. ເທີບອຍເອົາມາ ເອົາໄປປີ້ງຕູບ. ນັ່ງຫຼິ້ນຕູບເນາະ. ເຊື່ອເຂົາວ່າມ່ວນໄປນັ່ງຫຼິ້ນຕູບ. ມາໂຕເນີຍ ແມ່ນບໍ່? ເຂົ້າປຸ້ນເຮົາເບິດຢູ່ສູ ຢູ່ເຮືອນລາວເກືອບບໍ່ພໍ 15 ໂລນະ ເບິດ. ເອີ ອັນນີ້ຂອງ 20 ໂລເວີຍເນາະ. ຂ້ອຍນະ 15 ໂລເຕັມເລີຍ ບໍ່ 2 ໂລ. ຜູ້ເຂົາຊິມາເຂົາກະແບບວ່າ ເຂົາກິນໝ່ອງອື່ນມາແລ້ວເດ້ ເມົາລະ. ເວລາຊິມາຮອດເນາະ. ມື້ອື່ນ ພຸ້ນລະ ເບຍກໍຍັງເຫຼືອຫຼາຍ ມື້ອື່ນຊິເອົາເບຍໄປຄືນເຂົາ ຄືນ. ບໍ່ເປືອງເບຍ. ມື້ວານນີ້ກໍເອົາມາພີ້ລັງໜຶ່ງເດ້. ວານນີ້ຂ້ອຍລັງໜຶ່ງກໍບໍ່ເບິດ ເຫຼືອຢູ່ສີ່ຂວດ. ເດ້ ລັງໂຕມັນຍັງເຫຼືອນີ້ ວານເອົາມາໂຕ. ກູໄດ້ຍິນເຂົາເວົ້າຢູ່ ວ່າອັນສອງສ່ຽວນັ່ງໂຄໂລຢູ່ ຜູ້ອື່ນເຂົາໜີປ່າເບິດ. ຕີ 2 ຕີ 3 ເຂົາຍັງບໍ່ໄດ້ນອນນະ. ນັ່ງສອງສ່ຽວ ກິນຈັບໆ ເບຍຍັງເຫຼືອເສີຍ. ເບຍນາງເອົາມາໃຫ້ລັງໜຶ່ງ ວ່ານີ້ ຄິດວ່າຄົນບໍ່ຫຼາຍຄືຊິບໍ່ເບິດດອກວ່າ. ເຂົາບ່າວບອຍມາກໍ ເຂົາເຈົ້າກໍບໍ່ກິນນະພີ່ນ້ອງ ເຂົາເຈົ້າບໍ່ດື່ມເບຍ. ຈັກມື້ຊິຊວນພວກນາງມາຊຸມແຊວຢູ່ຕູບ. ຕັ້ງແຕ່ເພິ່ນເອົາຕູບມາໃຫ້ກໍຍັງບໍ່ໄດ້ໃຫ້ພວກຄະນະເອື້ອຍມາຫຼິ້ນຊ້ຳ. ພີ່ນ້ອງจ๋າ ມາລາພາຈາກກ່ອນເດີຈ້າ ສະຫວັດດີຄ່ະ. ຊິລົງໄປເອົາໂທລະສັບກ່ອນເນາະ ໂທລະສັບຖ່າຍຄລິບຕິດກະເປົາໝູ່ເມືອ.